ສະບາຍດີ. ມື້ນີ້ບ່າວປິວກໍຊິມາຕອບຄອມເມັນ ຄອມເມັນນີ້ເນາະ ວ່າຂໍສັດສ່ວນວິທີທຳແປ້ງພິດຊາໄດ້ບໍ່? ບ່າວປິວກໍຕອບໄປເລີຍວ່າໄດ້, ບ່າວປິວບໍ່ຂີ້ຖີ່. ສ່ວນປະກອບຂອງມັນກໍມີຢູ່ສາມສີ່ຢ່າງເອງ. ກໍມີໜຶ່ງ ແປ້ງຂະໜົມປັງ 250 ກຣາມເນາະ, ແລ້ວກະເປັນແປ້ງຕາເວົ້າ 250 ກຣາມ, ແລ້ວກະຈະມີນ້ຳເປົ່າ ນ້ຳເຢັນ ນ້ຳທຳມະດາເຮົາ 335 ມິນລີລິດ, ຢີສແຫ້ງ 2.5 ກຣາມ, ເກືອ 10 ກຣາມ, ນ້ຳຕານຊາຍຂາວຢູ່ 1 ຊ້ອນໂຕະ, ນ້ຳມັນພືດ 2 ຊ້ອນໂຕະ. ຫຼັງຈາກນັ້ນເຮົາກໍນວດໃຫ້ເຂົ້າກັນ, ພັກແປ້ງໄວ້ປະມານຊົ່ວໂມງເຄິ່ງ. ເຮົາກໍເອົາອອກມາຕັດສັດສ່ວນຕາມທີ່ເຮົາຕ້ອງການເລີຍວ່າເຮົາຢາກໄດ້ຈັກຊິ້ນ, ຢາກເຮັດຈັກຊິ້ນ, ຢາກເຮັດຄວາມໜາສ່ຳໃດ, ຢາກໄດ້ປະລິມານເທົ່າໃດກໍແລ້ວແຕ່ໃຈຄົນຊອບເນາະ. ສຳລັບບ່າວປິວກໍຕອບຄອມເມັນນີ້, ບ່າວປິວກໍຂອບໃຈທີ່ຄອມເມັນຖາມໄຖ່ກັນເນາະ, ກະມີຫຍັງກໍຖາມກັນໄດ້ເດີພີ່ນ້ອງເດີ. ຂອບໃຈຫຼາຍໆເດີ.